ໂດຍສະເພາະລ່າສຸດນີ້ໄດ້ມີການຈັດພິທີເປີດໂຄງການສ້າງຄວາມເຂັ້ມແຂງໃຫ້ແກ່ຊາວກະສິກອນ ສີ່ກຸ່ມປູກພືດ ແລະ ລ້ຽງສັດ ຂອງບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເມືອງປາກອູ ແຂວງຫຼວງພະບາງ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ໂຮງຮຽນບ້ານໂພນສະຫວ່າງ ເມືອງປາກອູ ແຂວງຫຼວງພະບາງ ໂດຍການເຂົ້າຮ່ວມຕັດແຖບຜ້າຂອງທ່ານນາງ ສິລິພອນ ສຸພັນທອງ ຮອງເຈົ້າແຂວງຫຼວງພະບາງ, ທ່ານ ເພັດສະໝອນ ຖານະສັກ ຮອງຫົວໜ້າກົມພັດທະນາຊົນນະບົດ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຕາງໜ້າກະຊວງການຕ່າງປະເທດ, ຄະນະຮັບຜິດຊອບຊີ້ນຳ, ຄະນະປະສານງານຂັ້ນແຂວງ, ຂັ້ນເມືອງ, ຄະນະບ້ານ, ຕະຫຼອດຮອດປະຊາຊົນສອງບ້ານເຂົ້າຮ່ວມ. ທ່ານ ຫຍີ່ຢ່າງ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຫຼວງພະບາງ ໄດ້ກ່າວວ່າ ໂຄງການສ້າງຄວາມເຂັ້ມແຂງໃຫ້ແກ່ຊາວກະສິກອນສີ່ກຸ່ມປູກພືດ ແລະ ລ້ຽງສັດ ບ້ານໂພນສະຫວ່າງ ແລະ ບ້ານໂພນໂຮມ ເມືອງປາກອູ ແຂວງຫຼວງພະບາງ ພາຍໃຕ້ການຊ່ວຍເຫຼືອຈາກກອງທຶນພິເສດແມ່ນ້ຳຂອງ ແມ່ນ້ຳລ້ານຊ້າງ ປະຈຳສົກປີ 2023 ຫາ 2024 ໂດຍການຮ່ວມມືລະຫວ່າງກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຖານທູດແຫ່ງສາທາລະນະລັດປະຊາຊົນຈີນປະຈຳລາວ. ພະແນກກະສິກຳ ແລະ ປ່າໄມ້ ກໍໄດ້ສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ຂັ້ນສູນກາງ ແລະ ທ້ອງຖິ່ນ ກະກຽມຄວາມພ້ອມໃນການຈັດຕັ້ງປະຕິບັດ ໂດຍມີມູນຄ່າທັງໝົດ 282,000 ໂດລາສະຫະລັດ, ປະກອບມີຫ້າກິດຈະກຳຕົ້ນຕໍ ຄື ການກໍ່ສ້າງຕະຫຼາດ ເພື່ອເປັນບ່ອນແລກປ່ຽນຊື້ຂາຍສິນຄ້າຂອງປະຊາຊົນໜຶ່ງແຫ່ງ, ການກໍ່ສ້າງ ແລະ ສ້ອມແປງເສັ້ນທາງໄປສູ່ເຂດຜະລິດຂອງປະຊາຊົນສອງເສັ້ນ, ການສະໜອງວັດຖຸອຸປະກອນຮັບໃຊ້ການຜະລິດຂອງປະຊາຊົນ ເປັນຕົ້ນແມ່ນ ເຫຼັກໜາມ, ຜ້າຢາງ, ມຸງເຮືອນຮົ່ມ, ທໍ່ນ້ຳ, ໄດດູດນ້ຳ ແລະ ສາຍໄຟຟ້າ, ການຝຶກອົບຮົມເຕັກນິກການປູກ, ການລ້ຽງໃຫ້ແກ່ຊາວກະສິກອນ ແລະ ການນຳພາຕົວແທນຂອງຊາວກະສິກອນສີ່ກຸ່ມດັ່ງກ່າວ ໄປທັດສະນະສຶກສາຢູ່ປະເທດໄທ ແລະ ປະເທດຈີນ. ໃນໂອກາດດັ່ງກ່າວ, ທ່ານນາງ ສິລິພອນ ສຸພັນທອງ ໄດ້ກ່າວເປີດພິທີຢ່າງເປັນທາງການ ແລະ ທ່ານຍັງໄດ້ຕີລາຄາສູງໃນໄລຍະທີ່ຜ່ານມາ, ລັດຖະບານສາທາລະນະລັດປະຊາຊົນຈີນ ໄດ້ໃຫ້ການຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແຂວງຫຼວງພະບາງ ໃນຫຼາຍໆໂຄງການພິເສດ ແມ່ນໂຄງການທົດລອງຮ່ວມມືແກ້ໄຂຄວາມທຸກຍາກລາວ-ຈີນ ຢູ່ບ້ານຊຽງລ້ອມ ນະຄອນຫຼວງພະບາງ ເຫັນວ່າໄດ້ຮັບຜົນສຳເລັດເປັນທີ່ໜ້າເພິ່ງພໍໃຈ, ເຊິ່ງປັດຈຸບັນມີແຜນກຳລັງຈະສືບຕໍ່ໃນໄລຍະທີສອງ ແລະ ຈະຂະຫຍາຍໄປຫາບ້ານຖິ່ນຊົມ ນະຄອນຫຼວງພະບາງ ແລະ ໂຄງການສ້າງຄວາມເຂັ້ມແຂງໃຫ້ຊາວກະສິກອນສີ່ກຸ່ມປູກພືດ ແລະ ສັດລ້ຽງ ຢູ່ສອງບ້ານເມືອງປາກອູໃນຄັ້ງນີ້ ກໍເປັນອີກໂຄງການໜຶ່ງທີ່ມີຄວາມໝາຍຄວາມສຳຄັນ, ບໍ່ພຽງແຕ່ເປັນການປະກອບສ່ວນໃນການປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຂອງສອງບ້ານເປົ້າໝາຍ ໃຫ້ນັບມື້ນັບດີຂຶ້ນເທົ່ານັ້ນ, ຍັງເປັນການເສີມຂະຫຍາຍສາຍພົວພັນການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ກໍຄືສາທາລະນະລັດປະຊາຊົນຈີນ ກັບແຂວງຫຼວງພະບາງ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ຈາກນັ້ນຄະນະນຳ ແລະ ຜູ້ເຂົ້າຮ່ວມກໍໄດ້ພ້ອມກັນຕັດແຖບຜ້າເພື່ອເປີດພິທີຢ່າງເປັນທາງການ ແລະ ກໍໄດ້ໄປຢ້ຽມຢາມ ແລະ ສຳຫຼວດພື້ນທີ່ປູກພືດຂອງປະຊາຊົນ ແລະ ພື້ນທີ່ທີ່ນອນໃນກິດຈະກຳຂອງໂຄງການອີກດ້ວຍ.